ບາຍດີພີ່ນ້ອງ. ສະບາຍດີປ້າລຸງ. ແກ່ແຫ ແກ່ແຫ ໄດ້ບໍ່ປາ? ບໍ່ໄດ້ປາກໍເອົາຫອຍ. ບໍ່ໄດ້ຫອຍເອົາປາ. ແກ່ກັບຄືນບາດນີ້. ນັ້ນແຫຼະ ໄຫວຢູ່ບໍ່? ໂທລະສັບງ່າຍແລ້ວ. ເອົາແມ່ຄຸ ສູນປາແລ້ວເດ ມີແຕ່ຄົນມາຢູ່ກິນ. ເອົາໄວໆໄປ ມັນທັນດຽວນີ້. ມາອີກແລ້ວ. ປາແລ້ວ. ຕຶກໆໆເລີຍ. ແມ່ຊ້ຳ. ແບບຍິກລົງດິນເລີຍ ບັດຮອດບ່ອນເດີ. ປະລົງຈຳດິນ ປະມື. ໄປ ຮອດເລີຍ. ເອົາເລີຍແບງ. ຍິກດີໂພດ. ດຽວຊິໄປດຳປາໃຫ້ເບິ່ງເດີ. ບໍ່ມີຫຍັງເດີ. ບໍ່ທຳ ມັນເປັນຫຍັງກໍບໍ່ຮູ້. ມາເບິ່ງ ມັນເປັນຫຍັງກໍບໍ່ຮູ້ ໂທລະສັບເຈົ້າຫາ ມັນເປັນຈັບວິໂທວິທີຢູ່. ນັກຂີ້ຕົມເລີຍເດ້. ກຳລັງບັນທຶກວ່າ. ຕໍ່ເລີຍກໍໄດ້ ມັນກາຍ 2 ນາທີບໍ່ໄດ້ ມັນຕ້ອງໃຫ້ຕໍ່. ເດີນະ ປາເຂົາຫອຍນະ. ລ້າງກ່ອນ. ນັ້ນນີ້. ໂອ້ ປາ ຫອຍ ໃສ່ມາກັນ. ຫອຍ ຫອຍ. ສະບາຍດີພີ່ນ້ອງ. ລົດລຳເກົ່າເຈົ້າຂອງ. ເດ້ ເອົາໄດ້ເຄິ່ງ ເກັບເອົາ. ເອົາລະ ສະບາຍດີປ້າລຸງ. ຄລິບເອົາ. ເດ້ ປານະ ສາມສີ່ໂຕ. ຄືບາດທະບິດ ບໍ່ຄືບາດທະບິດຫຼາຍ. ເອົາໄລ່ປາໃຫ້ ເອົາໄລ່ປາໃຫ້. ບໍ່ຈະໄດ້ມີຊີນ. ນີ້ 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 ໃສ່ນີ້ ໃສ່ນີ້ ປາເດ້ຫະ. ບອກໜ່ອຍໄດ້ໄໝ? ປາ ສະບາຍດີປ້າລຸງ. ຊິໄດ້ບໍ່ລອງເນາະ ລຳເກົ່າເຈົ້າຂອງນະ ແກ່ຫຼາຍເທື່ອ ເຈົ້າຂອງກໍຫຼາຍບ້ານ. ຊິໄດ້ບໍ່? ໄປຖ່າຍໃຫ້ເພິ່ນເບິ່ງນະ ຖ່າຍໃຫ້ເຈົ້າຂອງນີ້ລະ. ສະບາຍດີ ຊອງ ຕ່ຳ ຍ່າງຖອຍຫຼັງກໍຈະບໍ່ເມື່ອຍ ຍ່າງແບບພາຍ່າງໃຫ້ຢູ່ທີ່. ເຫັນເລີຍເມື່ອກີ້ນີ້. ນ້ຳເພັດ ນ້ຳເພັດ. ສະບາຍດີ ສະບາຍດີປ້າລຸງ. ສະບາຍດີພີ່ນ້ອງ. ແບງ ສະບາຍດີແນ່. ສະບາຍດີ. ໂອ້ຍ ໄປ ຍ່າງມາ. ຢຽບປາກໍໄດ້ ໄວໆ ໄວ ເອີ ຕັ້ງໃຈ ຕັ້ງໃຈ ໃຫ້ໜີເທົ່ານັ້ນເຮົາ ໄປຢູ່ເນາະ ຢ່າຕ່ຳຫຼາຍ ຍໍຂຶ້ນແດ່ ຍໍໃຫ້ມັນຕ່ຳ ມັນສະເໜືອນນັ້ນນີ້ ທາງມັນຍາກ. ໜັກບໍ່? ບໍ່ໄດ້ໜັກນະ ໄປເລີຍ ມັນຈະຊິເຕະໄດ້ບໍ່? ເບິ່ງເນາະ ລຳເກົ່າເຈົ້າຂອງກໍຊິໄດ້ຂຶ້ນມາ ໃຫ້ເຂົາເອົາຂຶ້ນກ່ອນ ໄປຂຶ້ນກ່ອນ ແບງອອກກ່ອນ ຈັບປາ ແບງເສຍສະຫຼະຢ່າງໜັກ ແບງເກືອກຂີ້ຕົມມັນກະໂຕໂພດເລີຍ ຊົງເກືອກ ຊົງ ຂາດ ບັງກ້ອງໃຫ້ຜິດ ຊົງ ພີ່ນ້ອງ ຊົງມັນສັກໄດ້ ແຕ່ໄດ້ກິນ ມັນສັກບໍ່ໄດ້ ໄດ້ແຕ່ຫອຍ ຕົວດັດເປັນບໍ່? ຕົວຕັດເປັນບໍ່? ຫອຍເຕັມເລີຍ ຫອຍເຕັມ ແຕ່ປາກໍໄດ້ໂຕໜຶ່ງ ໂອ້ ປານີ້ ຖ່າຍໃກ້ໆ ອ້າ ປາເຂັງກໍມີ ໂອ້ ເບິ່ງເດີນີ້ປາເດີ ປີ້ງປາກ້າອັນນີ້ກ່ອນ ມັນປາກ້າ ບໍ່ ເອີ ມຸກ ແມ່ມຸກ ເອົາບໍ່ ເອີ ປາເຂັງ ຖິ້ມໃສ່ໄຟເລີຍ ເປີດແຕ່ປາ ຖິ້ມໃສ່ໄຟເລີຍ ຄາກ່ອນ ບໍ່ຕ້ອງຄາມັນ ເປີດແມ່ປາ ເພິ່ນປາ ເບິ່ງປາເດີ ທາງມີຄຸມຸກ ຫອຍກໍເອົາເດີ ເອົາຫອຍຈຸ້ມ ນີ້ຫອຍ ເອົາໄປປີ້ງ ຊອກເກັດມັນກ່ອນ ໃຫ້ເປັນນີ້ ຊອກເກັດມີດ ບໍ່ຊອກກໍໄດ້ເຮີ້ຍ ທຸບຫົວມັນເອິບເກືອແລ້ວກໍເຜົາເລີຍ ຫັກເລີຍ ທຸບອັນຄາມັນກໍໄດ້ ບໍ່ຊອກກໍໄດ້ ບໍ່ຄວນ ເອົາແຕ່ຫອຍຈູບເດີ ບໍ່ຊອກກໍໄດ້ ນີ້ບໍ່ ເອີ ຄາກ່ອນເດ້ ມັນບໍ່ເລິກ ຄາມັນກ່ອນເດ້ ຄາມັນຕາຍກ່ອນ ບໍ່ທຳ ເກາະຫົວມັນກ່ອນ ມີຢູ່ບໍ່ນ້ຳແບບ ມີເລີຍ ເກາະຫົວມັນແລ້ວມັນຕາຍ ໄດ້ຢູ່ ຕາຍແລ້ວ ຕາຍແລ້ວກໍຫາປີ້ງແລ້ວ ເອິບເກືອກັບຍັດເຂົ້າໄປ ເອົານັ້ນກ່ອນ ໃສ່ເກືອ ເອົາໄມ້ສຽບມັນກ່ອນ ເອົາໄມ້ສຽບ ມີດຫະ ເດ້ ເດ້ມີດ ໄມ້ຫະ ມາເຫັນ ສຽບແລ້ວກໍທາເກືອ ເອີ ໂຕໃຫຍ່ນີ້ປີ້ງກໍໄດ້ ໂຕນ້ອຍເອົາມາເສຍຂີ້ ເສຍຂີ້ແລ້ວເຮັດແຫ້ງ ເຮັດບໍ່ໄດ້ກໍມີແຕ່ແຊ່ ເອົາເປັນໂຕເລີຍແຫຼະ ນັ້ນແຫຼະ ເອື້ອມເປັນໂຕໂລດ ເອື້ອມເປັນໂຕ ປີ້ງເປັນໂຕເລີຍໄດ໋ ບໍ່ແມ່ນຕັດໄດ໋ ປີ້ງເປັນໂຕ ບໍ່ວ່າເຮັດແຫ້ງ ປານ້ອຍນະ ເອື້ອມເປັນໂຕແລ້ວກໍມັນຈະໃສ່ຂີ້ຫັ້ນເນາະ ປາເອີຍ ເຮັດແບບນັ້ນກໍໄດ້ ມັນຍັງບໍ່ຕາຍປາ ມີແຕ່ຄົນລຸມເທົ່ານັ້ນເນາະ ເປັນປາກາ ນີ້ເອົາປາສູດນີ້ ເອີ ປາສູດໄປປີ້ງ ຖືກມອງນະ ມອງນ້ອຍໆ ວ່ານີ້ກໍໄດ້ໂຕໜຶ່ງ ຊ້ຳມັນລະ ປີ້ງກາງທຳມະຊາດວ່າ ທາເກືອ ທາເກືອ ໃສ່ເກືອ ໃນກະເປົາ ທາແລ້ວກໍປີ້ງ ບໍ່ ກິນເຂົ້າປ່າມື້ນີ້ ກິນເຂົ້າປ່າ ມາເບິດຄອບຄົວ ບໍ່ມີຄົນຢູ່ເຮືອນ ລືມເອົານຳມາ ລືມເອົາສາກ ຊິວ ໂອ້ຍ ໄຜໄດ້ເດີ ມັນກໍຍັງຍາກຢູ່ແລ້ວ ບໍ່ເອົາໝອນມາເລີຍແລ້ວ ນອນເລີຍ ແບບ ອາບນ້ຳ ປາ ມັນຊິບໍ່ປີ້ງປາແລ້ວ ມັນກໍຢາກຕາຍຫ່ານ ອີຫຍັງ ມັນເຄີຍເດ້ ຈຸ່ມ ໄຂ່ອັນກວ່າໝູ່ອີກ ວ່າລະເຕັມ ອາບນ້ຳ ປຽກເບິດ ຊົງເສື້ອມັນບໍ່ໄດ້ ເຈົ້າມາແຕ່ເຮົາກໍປຽກນຳກັນອີກ ເກັບຫອຍເຮົາ ເກັບໄປ. ໂອ້ ເຮົາຈິລໍ່ ເຮົາຈິລໍ່ ໄປແລ້ວ. ໄດ້ບໍ່? ຕົກກະຕຸກຢູ່ໃນຂອງ ຖົງ ໄດ້ເທົ່ານີ້. ມັນຕື້ນໆດອກ ແຕ່ວ່າມັນເສຍ ມັນບໍ່ເປັນ ຜູ້ເຖົ້າ. ເຮົາຂຸດແລ້ວເສຍມັນບໍ່ເປັນ. ໃຊ່ວ່າບໍ່ໃຫ້ເອົາຫອຍແດງ ຍັງເອົາ. ເອີ ບໍ່ເອົາກໍໄດ້ຫອຍແດງ. ບໍ່ເອົາຫອຍແດງເນາະ. ເອົາອອກໂລດ. ຫອຍແດງມັນນ້ອຍໂຕ. ເອົາແຕ່ຫອຍຈູນເມືອລະລ້າງ. ມື້ເຮົາຊິໄປຖ່າຍເຂົາອາບນ້ຳ. ຂຶ້ນເທິງນະຫວາ ອາບລອຍຂຶ້ນເທິງພຸ້ນ ອາບລອຍຂຶ້ນເທິງຄືກັນ ມັນຕ້ອງໃສ່ຕະຫຼອດ. ວ້າວ ເອົາເກີບກ່ອນ.